ມື້ນີ້ກໍຈະພາໄປຫາສາວໂສດອາຍຸຫຼາຍ. ເຄີ້ຽວໝາກກໍອະລ່ອຍມາກເນາະ. ບໍ່ມາສະເໝີກໍອະລ່ອຍມາກ. ຮ້ານຂອບຄຸນຄ່ະ. ບໍ່ ເຂົາຍ້ອງອາຫານຕົວເອງ ອັນ ແຊບຫຼາຍຫັ້ນນະ. ຂອບຄຸນຄ່ະ. ອັນ ມາຕອນນີ້ເຮົາກໍພ້ອມແລ້ວເນາະທຸກຄົນ ແລະກະແຈລົດກໍພ້ອມ ຈະໄປຫາຜູ້ສາວ. ເອົາ ໄປນຳກັນເລີຍ. ໄປນຳກັນ ໄປນຳກັນ. ແມ່ອຳກໍຈະໃຫ້ເບິ່ງຫົນທາງທີ່ຈະໄປເນາະ ໄປພຸ້ນ. ກະຂັບລົດໄປນຳ ຖ່າຍຄລິບໄປນຳ ອັນ ລົດກໍແຊງໜ້າແຊງຫຼັງຢູ່. ອັນ ບ້ານແມ່ອຳມັນກະຢູ່ຊານເມືອງເນາະພີ່ນ້ອງ ຢູ່ຊານເມືອງ. ແມ່ອຳກໍຈະຂີ່ລົດໄປຫາຜູ້ສາວແມ່ລ້ຽງດ່ຽວ ກະປະມານລາວຢູ່ທ່າງ່ອນເນາະ ກະຈະປະມານໝ່ອງ 6-7 ຫຼັກກິໂລ ປະມານນັ້ນແຫຼະ ກໍຈະໄປປະມານພຸ້ນ. ຢູ່ບ້ານທ່າງ່ອນເນາະ ມັນກໍມີແຫຼ່ງທ່ອງທ່ຽວຫຼາຍ ງາມໆ ສະຖານທີ່ແຫຼ່ງທ່ອງທ່ຽວຂອງເພິ່ນ. ມື້ນີ້ກໍມາຮອດບ້ານຍາຍແກ້ວແລ້ວ ບ້ານແມ່ແກ້ວແລ້ວ ຈະມາຖາມແມ່ແກ້ວເປັນຈັ່ງໃດເນາະ ໄປຈັ່ງໃດມາຈັ່ງໃດ. ປ້າ ລົດອີ່ຫ້າງແມ່ແກ້ວ ແມ່ແກ້ວ ແມ່ແກ້ວຢູ່ບໍ່? ແມ່ແກ້ວບໍ່ຢູ່ ແມ່ແກ້ວໄປດຳນາ. ໂອ້ ແມ່ແກ້ວຈ້າງດຳນາ ໄປຈ້າງດຳນາຫວາ. ອັນນີ້ຄືລູກແມ່ແກ້ວເດີພີ່ນ້ອງ ອາຍຸເຮົາກໍໄດ້ 12 ປີວ່າຊັ້ນ ໃຫຍ່ແທ້ໃຫຍ່ວ່າ. ຜູ້ໃດຢາກໄດ້ອັນລູກສາວແມ່ແກ້ວກໍທັກມາເດີ ຍັງໂສດຢູ່. ແມ່ແກ້ວບໍ່ຢູ່ຊ້ຳພີ່ນ້ອງ ແມ່ແກ້ວບໍ່ຢູ່ກະຢ່າ ຊິນຳໄປຫາແມ່ແກ້ວຢູ່ທົ່ງນາບ່ອນລາວດຳນາເນາະ. ລູກສາວລາວບອກວ່າໄປທາງພຸ້ນ ດຽວຈະພາໄປຕາມຊີວິດແມ່ແກ້ວວ່າລາວເຮັດຫຍັງ. ພຸ້ນລາວມີຮອດໜໍ່ຄາ. ຊອກຫາຍາຍແກ້ວ ຖາມລູກວ່າໄປດຳນາວ່າຊັ້ນ ໄປເບິ່ງລາວດຳນາເປັນແນວໃດ ໄປຈ້າງດຳນາວ່າຊັ້ນ. ຕັດເຄື່ອງຢູ່ເຮືອນກໍບໍ່ຄັກ ເມື່ອຍຊິບໍ ນັ່ງທຸກມື້ທຸກມື້ ໄປຊອກຈ້າງດຳນາວ່າຊັ້ນ.